ມີ ຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ. ປັດຈຸບັນນາຍທະຫານໄດ້ຜ່ານການ ທີ່ມີຄວາມຊຳນິຊຳນານໃນການປັບປຸງກໍ່ສ້າງກົມກອງທີ່ເຂັ້ມແຂງ ແລະ ໜັກແໜ້ນ. ແລະ ຕາມມາດ້ວຍກ້ອນກອງພັນນ້ອຍທະຫານຮາບຍານເກາະທີ 1 ໄດ້ກຳເນີດເກີດຂຶ້ນໃນວັນທີ 1 ກັນຍາ ປີ 1957 ຢູ່ທາງພາກເໜືອຂອງລາວ. ໃນສະໄໝຕໍ່ສູ້ປົດປ່ອຍຊາດຂອງກອງພັນທີ 1 ໄດ້ກາຍເປັນກອງວິລະຊົນແຫ່ງຊາດ. ປັດຈຸບັນໄດ້ຜ່ານການຝຶກຝົນຫຼໍ່ຫຼອມໃນສອງໜ້າທີ່ຍຸດທະສາດຂອງພັກ. ກອງພັນທີ 1 ໄດ້ກາຍເປັນກອງປອດໃສເຂັ້ມແຂງໜັກແໜ້ນ. ປັດຈຸບັນກອງພັນທີ 1 ໄດ້ກາຍເປັນກອງພັນນ້ອຍທະຫານຮາບຍານເກາະທີ 1 ເຊິ່ງໄດ້ປະກາດສ້າງຕັ້ງຂຶ້ນໃນວັນທີ 29 ກັນຍາ ປີ 2010. ແລະ ຕາມດ້ວຍກ້ອນກອງພັນນ້ອຍເຄື່ອນທີ່ໄວ ງ 586 ໄດ້ກຳເນີດມາຈາກກອງຮ້ອຍລາຊະວົງ 585 ຢູ່ທາງພາກເໜືອຂອງລາວ. ໄດ້ເຄື່ອນໄຫວເຮັດໜ້າທີ່ປົກປັກຮັກສາແຂວງຫົວພັນ, ເປັນກອງປະສົມເຂົ້າຍຶດອຳນາດທີ່ນະຄອນຫຼວງວຽງຈັນ. ປັດຈຸບັນໄດ້ກາຍເປັນກອງພັນເຄື່ອນທີ່ໄວຂອງກອງພັນໃຫຍ່ທະຫານຮາບຍານເກາະທີ 11 ເຮັດໜ້າທີ່ຕີຕົວເມືອງເປັນຈຸດໜັກ, ສະຫຼາຍການປະທ້ວງ, ປາບຈາລະຈົນ, ຊິງຕົວປະກັນ, ຍົກຍ້າຍການນຳຂັ້ນສູງໃນເວລາມີສະພາບເກີດຂຶ້ນ. ຕາມມາດ້ວຍກ້ອນກອງພັນນ້ອຍທະຫານຮາບ 743. ກອງພັນນ້ອຍ 743 ເກີດຂຶ້ນ ກອງພັນໃຫຍ່ທະຫານຮາບຍານເກາະ 41 ມີໜ້າທີ່ເຄື່ອນໄຫວຕີສັດຕູໃນພູມິປະເທດພູຜາປ່າດົງ ທີ່ຕັ້ງທະຫານແໜ້ນໜາ ເປັນກຳລັງແກ້ໄຂກໍລະນີເມື່ອມີຄຳສັ່ງຂອງຂັ້ນເທິງ. ແລະ ຕາມດ້ວຍກ້ອນສະຫະພັນແມ່ຍິງ. ແມ່ຍິງລາວຍາມໃດກໍມີຄວາມເບີກບານມ່ວນຊື່ນ, ມີຄວາມມານະອົດທົນສູງ. ປັດຈຸບັນແມ່ຍິງໄດ້ຫ້າວຫັນປະກອບສ່ວນປັບປຸງກໍ່ສ້າງຄຽງຄູ່ກັບເພດຊາຍ. ແມ່ຍິງຍັງເປັນຜູ້ປົກປັກຮັກສາຂະໜົບທຳນຽມ, ຮີດຄອງປະເພນີ, ວັດທະນະທຳອັນດີງາມຂອງຊາດລາວເຮົາ. ຮອບດຽວເດີ, ພັກຜ່ອນປະຈຳທີ່ເດີ, ຮອບດຽວລະພັກເດີ, ລໍຖ້າ. ແລະ ຕາມມາດ້ວຍກ້ອນເຫຼົ່າລົບວິຊາສະເພາະ. ກ້ອນເຫຼົ່າລົບວິຊາສະເພາະແມ່ນກ້ອນ 56 ກອງຮ້ອຍເອກະລາດ ລວມມີສືບຂ່າວ, ສື່ສານ, ຄໍສ່ອງແສງ, ຄໍຮັບປະກັນ, ຄໍ 174, ຄໍປືນໃຫຍ່ ແລະ ໝວດເຄມີ ທີ່ຂຶ້ນກັບພະແນກເສນາທິການ. ກອງພັນໃຫຍ່ທະຫານຮາບຍານເກາະ 11 ໄດ້ມີພາລະບົດບາດ, ມີຜົນງານຫຼາຍດ້ານ, ເຮັດວຽກງານຮັບປະກັນ, ຮັບໃຊ້ກອງພັນໃຫຍ່ທະຫານຮາບຍານເກາະ 11 ໃນເວລາເຄື່ອນໄຫວສູ້ຮົບ ແລະ ຝຶກແອບຮ່ຳຮຽນເຮັດສຳເລັດໜ້າທີ່. ປັດຈຸບັນໄດ້ແບ່ງເປັນສີ່ກ້ອນສວນສະໜາມ. ແລະ ຕາມດ້ວຍກ້ອນກຳລັງໄຟເຄື່ອນທີ່ໄວ 586 ປະກອບມີປືນ 12.7 SVD, ປືນ 35 ມມ ແມ່ນອາວຸດທີ່ມີຄວາມແມ່ນຢຳສູງ. ໜ້າທີ່ຕົ້ນຕໍກໍແມ່ນດັບສູນຜູ້ບັນຊາ, ດັບສູນປືນຍິງດ່ຽວ, ສື່ສານເປົ້າໝາຍສຳຄັນຕ່າງໆຂອງສັດຕູຢູ່ໃນໄລຍະໄກ, ບໍ່ວ່າກາງເວັນ ຫຼື ກາງຄືນ, ສາມາດບັ່ນທອນກຳລັງຝ່າຍກົງກັນຂ້າມໃຫ້ອ່ອນແອລົງຢ່າງມີປະສິດທິຜົນ. ນອກຈາກນຳໃຊ້ຢູ່ໜ້າສະໜາມແລ້ວ, ຍັງນຳໃຊ້ປະຕິບັດວຽກງານຕ່າງໆ ໃນເວລາຊິງຕົວປະກັນ. ປັດຈຸບັນກອງພັນໃຫຍ່ທະຫານຮາບຍານເກາະທີ 11 ມີໜຶ່ງໝວດປືນຍິງດ່ຽວເຄື່ອນທີ່ໄວ ປະກອບຢູ່ ງ 586. ແລະ ຕາມມາດ້ວຍກ້ອນກຳລັງໄຟແບກຫາບ ກອງພັນນ້ອຍທະຫານຮາບ 743 ເປັນກ້ອນກຳລັງໄຟແບກຫາບ ມີຫຼາຍຊະນິດເຊັ່ນ ປືນ 12.7 ມມ, ກົກ 60 ມມ ແລະ 82 ມມ ເປັນກຳລັງໄຟຊ່ວຍໜູນເປີດທາງໄຂໃຫ້ທະຫານຮາບເຮັດສຳເລັດໜ້າທີ່ ທຳລາຍປ້ອມປືນ ສຸມມໍລະກົດຍິງເຂົ້າລ່ວງເລິກຂອງສັດຕູ. ແລະ ຕາມມາດ້ວຍກ້ອນແຈວົງກອງພັນໃຫຍ່ 279 ແມ່ນກອງປະກອບໜຶ່ງຂອງກະຊວງປ້ອງກັນປະເທດ, ມີໜ້າທີ່ຮັບໃຊ້ພິທີການຕ່າງໆຂອງພາກລັດ ເປັນຕົ້ນແມ່ນພິທີຮັບແຂກພາຍໃນ ແລະ ຕ່າງປະເທດ, ພິທີຮັບໃຊ້ກອງປະຊຸມປະດັບຫຼຽນໄຊຕ່າງໆ ຕາມການມອບໝາຍຂອງຂັ້ນເທິງ. ພ້ອມກັນນັ້ນຍັງໄດ້ເຮັດວຽກງານປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງ ຕາມທິດຊີ້ນຳຂອງຂັ້ນເທິງ.